ສະບາຍດີ ສະບີດາເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງ DL ກັນອີກແລ້ວທ່ານຜູ້ຊົມ. ເບິ່ງລົດຂີ່ກັນນະຮະ, ວັນນີ້ເຮົາຈະມາຫຼິ້ນເກມກັບໄວລຸ້ນ 5M ແຕ່ເຮົາຈະມາບອກວ່າຢູ່ເມືອງບລູທາວນີ້ເນາະ ແຕ່ລະມື້ແຕ່ລະວັນວ່າ ເພລເຢີເຂົາເຮັດຫຍັງແດ່ ຫຼື ໄວລຸ້ນເຂົາເຮັດຫຍັງແດ່ເນາະ, ວ່າໃນເມືອງມັນມີຫຍັງແດ່. ດຽວເຮົາລອງມາເບິ່ງນຳກັນເນາະ. ສຳຄັນກໍຄືເກມນີ້ເນາະ ໄວລຸ້ນຈະຫຼິ້ນຫຼາຍ, ສ່ວນຫຼາຍນິຍົມກັນເລີຍ ໄວລຸ້ນປະເທດໄທກັນ. ໂອ້ ຢູ່ລາວນີ້ບໍ່ຮູ້ວ່າໃຜຫຼິ້ນແດ່ເນາະ, ແຕ່ໄວລຸ້ນນີ້ເຍອະແຍະເລີຍທີດຽວ. ມັນຈະມີການແບບວ່າລົມສາວ, ຕີອາວຸດ, ຄາບອາວຸດ, ຟາມຫາເງິນ, ແລ້ວກະມີແບບວ່າຂີ່ລົດເປັນແກ້ງເປັນຄອບຄົວ, ແລ້ວກະມີປ່ຽນຊຸດ ປ່ຽນຊົງຜົມ ປ່ຽນໄດ້ທຸກຢ່າງເນາະ. ມັນຈະມີຊື້ລົດອີ່ຫຍັງ, ດຽວເຮົາມາເບິ່ງນຳກັນເລີຍວ່າເມືອງນີ້ມັນມີຫຍັງແດ່. ຕອນນີ້ເຮົາຈະຢູ່ ເຂົາເອີ້ນໝ່ອງນີ້ເອີ້ນວ່າຫຍັງວະ ກາລັດ ເຂົາເອີ້ນກາລັດລິມທະເລເນາະ. ລົດເຮົາຈະມີສີ່ຄັນທ່ານຜູ້ຊົມ. ລົດນີ້ຈະເປັນລົດໂລເນາະ ເອົາໄວ້ຟາມນັ້ນເອງ. ດຽວວິທີການຟາມ ເຮົາເອົາໄວ້ EP ໜ້າເນາະ ວ່າຟາມໝ່ອງໃດໄດ້ແດ່. ຄືແບບເຮົາຈະໃຊ້ຊີວິດແບບວ່າຈິງເລີຍ ເອີ້ນແບບຊາວແບບໂຣເພ ໂຣເພ ຄືແບບວ່າຊ່ວງນ້ຳມັນເຮົາເບິດເນາະ, ເຫັນບໍ່? ສັງເກດວ່າທຸກຄົນ ນ້ຳມັນເຮົາຈະເຫຼືອ 11%. ດຽວເຮົາຈະມາເຕີມນ້ຳມັນກັນ. ເຕີມນ້ຳມັນນີ້ເຕີມໄດ້ແທ້ເນາະ, ເຕີມໄດ້ແທ້ ແບບວ່າໃຊ້ຊີວິດທາງນອກຄືທາງໃນຄືກັນເລີຍ. ທາງໃນເຂົາເອີ້ນ IC ເນາະ In Character ເນາະ, ທາງນອກເຂົາເອີ້ນ OC ທ່ານຜູ້ຊົມ. ແຕ່ວ່າທາງໃນບຸກຄະລິກໜຶ່ງ ທາງນອກກໍອີກບຸກຄະລິກໜຶ່ງເນາະ, ເຂົາບໍ່ສາມາດເອົາມາປະສົມກັນໄດ້ເນາະ. ນີ້ເຮົາກໍມາໃສ່ນ້ຳມັນກັນ. ແຕ່ວ່າມັນຈະຂຶ້ນເປັນເປີເຊັນ 15 20 30 40 ຈົນຮອດ 100% ເຕັມຖັງເນາະ, 100% ມັນເຕັມຖັງ. ແລ້ວກະຟາກຊ້າຍມັນຈະແມ່ນຄ່າເງິນ, ເຮົາຈະໄດ້ເສຍເງິນເນາະ ການເຕີມນ້ຳມັນແຕ່ລະເທື່ອ. ດຽວມາເບິ່ງນຳກັນວ່າເຕັມຖັງເຮົາຊິເສຍເງິນເທົ່າໃດທ່ານຜູ້ຊົມ. ຕອນນີ້ລົດເຮົາກະກະຈົກແຕກເນາະ, ລືມບອກເນາະ ມັນຈະມີຮ້ານແປງລົດອີກທ່ານຜູ້ຊົມ. ຮ້ານແປງລົດ, ຮ້ານສ້ອມລົດ, ຮ້ານແຕ່ງລົດອີກ. ແລ້ວກໍມີບໍລິການລ້າງລົດ, ບໍລິການເຊັດລົດ. ໂອ້ ແບບມີຮ້ານຄ້າອີກທ່ານຜູ້ຊົມ. ດຽວເຮົາຈະໄປຮ້ານປ່ຽນເສື້ອຜ້າກັນກ່ອນເນາະ. ນີ້ເຮົາຂີ່ລົດແຕ່ລະເທື່ອເຮົາຕ້ອງໃສ່ເຂັມຂັດເນາະ, ບໍ່ຊັ້ນເວລາເຮົາເກີດອຸບັດຕິເຫດ ຫຼືວ່າຕຳໃຜເນາະ ເຮົາຈະຟົ້ງອອກຈາກລົດ ເລືອດເຮົາຈະລົງ. ແບບວ່າຊີວິດຈິງມີຕາຍ ມີຕາຍພ້ອມເນາະ, ຕາຍແລ້ວກໍໝໍກໍມາຊຸບຊີ້ນາ. ແລ້ວນີ້ເຮົາເຂົ້າມາຮອດຮ້ານຂາຍເສື້ອຜ້າກັນແລ້ວທ່ານຜູ້ຊົມ ເຫັນບໍ່? ມັນຈະມີແບບວ່າບຸກຄົນອື່ນເຂົາຈະລົມກັນເນາະ, ລົມກັນແທ້ໆ ວ່າເຮັດໃຫ້ເຮົາໄດ້ຍິນພ້ອມຫັ້ນນະ. ໂອ້ ອັນນີ້ກໍເກີນໄປ ເຈົ້າລົດເຂົ້າມາໃນພີ້. ດຽວເຮົາມາລອງມາເບິ່ງວ່າເສື້ອຜ້າມັນຈະມີຫຍັງແດ່ເນາະ, ແຕ່ເຮົາຈະບໍ່ເບິ່ງເນາະ ມັນມີຫຼາຍ ມີ 800 ປາຍອັນ 800 ປາຍເນາະ. ນີ້ຈະເປັນຫ້ອງແຕ່ງໂຕນະ ເຫັນບໍ່? ເສື້ອຈະມີແບບແຟຊັ່ນແບບທັນສະໄໝເລີຍ ແບບແບ້ວໆກໍມີເນາະ. ນີ້ແບບວ່າຜູ້ຊາຍແບ້ວໆ ປ່ຽນເກີບ ປ່ຽນສົ້ງ ປ່ຽນຫຍັງໄດ້ທຸກຢ່າງ ປ່ຽນໝວກ ປ່ຽນຊົງຜົມ ປ່ຽນແວ່ນຕາໄດ້ເບິດເນາະທ່ານຜູ້ຊົມ. ປ່ຽນເກີບກໍໄດ້ເນາະ ຄືລອງເທົ້ານັ້ນເອງ. ປ່ຽນໄດ້ທຸກຢ່າງທີ່ທ່ານຢາກປ່ຽນເນາະ ກໍວ່າກັນໄປ. ດຽວເຮົາຈະບໍ່ປ່ຽນ ເຮົາແຕ່ງໂຕເທ່ລະທ່ານຜູ້ຊົມ. ນອກການປ່ຽນເສື້ອ ມັນຈະມີປ່ຽນຕຸ້ມຫູອີກເນາະ, ປ່ຽນຕຸ້ມຫູ. ຕອນນີ້ເຫັນບໍ່ທ່ານຜູ້ຊົມ ຕຸ້ມຫູເຮົາປ່ຽນສີລະ. ມັນຈະອອກບໍ່ໄດ້ ເຮົາຈະໃຊ້ທ່າເຕັ້ນອອກເນາະ. ຈິບ ອັນນີ້ເຮົາຈະມາປ່ຽນໝວກ ເຮົາໃສ່ໝວກນະທ່ານຜູ້ຊົມ. ເຮົາໃສ່ໝວກແລ້ວ ເຮົາບໍ່ສາມາດປ່ຽນໄດ້ເນາະ, ມັນຈະເຫັນຢູ່ເນາະ ເຫັນບໍ່ ການປ່ຽນເນາະ. ແຕ່ໝວກໂຕນີ້ຈະເທ່ແລ້ວ ແບ້ວໆ ແບ້ວໆ ແບ້ວໆດີເນາະ. ມີແວ່ນຕາ ແວ່ນຕາຕາມສະໄຕເນາະ ມັນຈະມີແບບວ່າພວກຕີໃຫຍ່ຫຍັງມີເບິດທ່ານຜູ້ຊົມ ແວ່ນຕາເນາະ ເລືອກໄດ້ຫຼາຍຊະນິດເລີຍ. ດຽວເຮົາຈະໄປຮ້ານທີສອງກັນເນາະ ຄືຮ້ານຫຍັງ? ບໍ່ບອກ ບໍ່ບອກ. ເຫັນບໍ່ທ່ານຜູ້ຊົມ ເວລາເຮົາລັອກລົດເນາະ ມັນຈະຂຶ້ນລົດບໍ່ໄດ້ ຄ້າຍໆຄືວ່າກັນຂະໂມຍ. ຖ້າເຮົາບໍ່ລັອກລົດເນາະ ລົດເຮົາຈະເສຍໄປ ແບບວ່າເສຍຊີວິດ ແບບວ່າຄືຊີວິດຈິງເລີຍ ແຕ່ມັນເປັນໃນເກມຊື່ໆ. ຕອນນີ້ເຮົາຈະໄປຮ້ານຕັດຜົມ ຕັດຜົມ. ນີ້ ມາຮອດຮ້ານຕັດຜົມແລ້ວ ຈະມີລົດຈັກອີກທ່ານຜູ້ຊົມ ມັນວ່າມີແຕ່ລົດໃຫຍ່ເນາະ ລົດຖີບກໍຍັງມີ. ເບິ່ງ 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 ຄົນບໍ່ອອກກັນເນາະ ກ່ອນເຮົາຊິມາປ່ຽນຊົງຜົມ ວ່າຊັ້ນ ບໍ່ເຫັນຊົງຜົມເຮົາເດ້. ໂອ້ ຄົນຈະຫຼາຍເນາະ ຮ້ານນີ້ເນາະ ຕັດດີເນາະນີ້. ຊົງຜົມນີ້ກໍຕາມມັກເລີຍທ່ານຜູ້ຊົມເນາະ ຈະໝູນໄດ້ ເບິ່ງໄດ້ ຊົງຜົມແບບວ່າ ມີແຕ່ຊົງຜົມຫຼໍ່ໆເທ່ໆນະທ່ານຜູ້ຊົມ ສີຜິວບໍ ອີ່ຫຍັງບໍ ສີຕາ ສີຄິ້ວ ເມກອັບ ສີຄິ້ວໜຶ່ງ ອີ່ຫຍັງ ປ່ຽນໄດ້ເບິດທ່ານຜູ້ຊົມ ແບບວ່າແຕ່ງ ຄັນໃຜມັກການແຕ່ງໂຕມາຫຼິ້ນເກມນີ້ເລີຍເນາະ ເຮົາແນະນຳເລີຍເນາະ. ເກມນີ້ມ່ວນຫຼາຍ ແລ້ວກໍມີຕໍ່ສູ້ກັນອີ່ຫຍັງ ເປັນເລື່ອງແບບວ່າເປັນສະຕໍຣີເນາະ ເຂົາເອີ້ນວ່າແບບວ່າຕໍ່ສູ້ກັນເປັນສະຕໍຣີເນາະ. ນີ້ ແບບນີ້ກໍເທ່ຈັດ ນີ້ ນີ້ ໂອ້ ເກີບຢູ່ຫົວກໍມີ ນີ້ ໃສ່ໝວກກໍມີ ນີ້ ແບບສະໄຕຝຣັ່ງ ຝຣັ່ງອອກໜ້ອຍໜຶ່ງກໍຍັງມີ. ບໍ່ເທ່ ໝວກໂຕນີ້ບໍ່ເທ່ ຕ້ອງແມ່ນຜົມຍາວ. ໂຕນີ້ບໍ່ເທ່ ໂຕນີ້ເທ່ຈັດ ເທ່ຈັດ. ນີ້ ສະໄຕນີ້ເລີຍເນາະ ສະໄຕເຮົາເລີຍໂຕນີ້ ມັກແຮງສະໄຕນີ້. ນີ້ ຕອນນີ້ເຮົາບໍ່ປ່ຽນ ເຮົາອອກໄປກ່ອນ. ນີ້ເນາະ ຈະມີຫຼາຍຄົນເນາະ ບໍ່ແມ່ນມີແຕ່ເຮົາ. ໂອ້ ລົດດູຄາຕິ ນີ້ ປົດລັອກລົດທ່ານຜູ້ຊົມເນາະ ປົດລັອກລົດກ່ອນທຸກຄົນ. ເວີຍ ເຮົາກໍຢາກຜິດໆພ້ຽນໆເລີຍຊ່ວງນີ້. ນີ້ເຮົາຈະໄປຈຸດຕໍ່ໄປກັນເລີຍເນາະ ຄືໂຮງພະຍາບານ. ນີ້ເອີ້ນໂຮງໝໍເນາະ ພາສາລາວເອີ້ນໂຮງໝໍ ພາສາໄທເອີ້ນໂຮງພະຍາບານ. ຕອນນີ້ເຮົາມາໂຮງໝໍແລ້ວທ່ານຜູ້ຊົມ. ໂຮງໝໍເຮົາຈະເອົາລົດຈອດໄວ້ຄັກແນ່ເນາະ. ເຮົາມາໂຮງໝໍເພື່ອຫຍັງຮູ້ບໍ່? ເວລາເລືອດເຮົາເຫຼືອໜ້ອຍ ເຮົາຈະມາສີດຢາເນາະ ສີດຢາຄືການເຕີມເລືອດນັ້ນເອງ. ຄັບ ຄັບ ສີດຢາໜ່ອຍຄັບ. ເຂັມເລັກເຂັມໃຫຍ່ຄັບ? ເຂັມເລັກຄັບ. ຂອບຄຸນຄັບ. ຄັບ ຂອບຄຸນຄັບ. ຕອນນີ້ເຮົາກໍສີດຢາແລ້ວແລ້ວເນາະ ມັນຈະມີເຂັມນ້ອຍກັບເຂັມໃຫຍ່ ກໍຄືເຂັມເລັກກັບເຂັມໃຫຍ່ນັ້ນເອງ. ແຕ່ເຮົາຈະມາກົດ F7 ກໍຄືເພື່ອມາຈ່າຍບິນຄ່າສັກຢາເນາະ. ເຮົາຈະເສຍເງິນຢູ່ 500 ເນາະ ຖ້າແມ່ນເຂັມນ້ອຍກໍຄືເຂັມເລັກນັ້ນເອງ. ເຂັມໃຫຍ່ຈະ 1,000 ແຕ່ເຂັມນ້ອຍນີ້ຈະໄດ້ຢູ່ເລືອດ 50% ເຂັມໃຫຍ່ຈະໄດ້ຢູ່ 100% ທ່ານຜູ້ຊົມເນາະ ທຸກຄົນເນາະ. ແຕ່ລະໝ່ອງມັນຈະມີໝ່ອງກາລັດໃຫ້ເບີກລົດຢູ່ແລ້ວທຸກຄົນ. ດຽວມາເບິ່ງຈຸດຕໍ່ໄປວ່າເຮົາຊິໄປໃສນຳກັນເນາະ. ໂອ້ ເດັກເວນ ເດັກເວນ ເດັກແວ້ນ ເດັກແວ້ນທັງວ່າເດ້. ແບບວ່າຈະເປັນກຸ່ມເປັນແກ້ງມາຫຼິ້ນແບບສະໄຕແບບວ່າອອກທຣິບອີ່ຫຍັງໄດ້ເບິດເນາະເກມນີ້. ໂອ້ ສຸດຍອດ ສຸດຍອດ. ນີ້ເຮົາຈະມາໝ່ອງຂາຍເງິນເນາະ ໝ່ອງຂາຍເງິນ ຂາຍເງິນ ຂາຍເຄື່ອງເນາະ ຈະເປັນເຄື່ອງເຖື່ອນພວກນີ້ ວ່າງານດຳນະ ແບບວ່າເງິນແບບຂາຍເຄື່ອງຜິດກົດໝາຍ ວ່າແບບຊັ້ນຊະ. ກົດຕົວ E ເນາະ. ຕອນນີ້ເຮົາຈະມີປູນອັນໜຶ່ງ ເຮົາຈະບໍ່ຂາຍເນາະ. ນີ້ຈະເປັນສິນຄ້າທີ່ຜິດກົດໝາຍທ່ານຜູ້ຊົມ ເຮົາຈະມາຂາຍຢູ່ນີ້ໄດ້ເລີຍ ແຕ່ເຮົາບໍ່ແນະນຳໃຫ້ມາຂາຍຢູ່ນີ້ເນາະ ຂາຍໃຫ້ຄົນອື່ນດີກວ່າເນາະ ເພາະວ່າເຣດລາຄາມັນຈະສູງ. ເຮົາເຊິ່ງວ່າປູນກໍປະມານ 2500 ຫາ 3000 ເນາະ ເລດປະມານນີ້. ປູນໃສ່ໄຟ ແບບວ່າເງິນດຳຊີ້ ມັນເປັນແນວຜິດກົດໝາຍ. ຕອນນີ້ເຮົາມາຈຸດຕໍ່ໄປກໍຄືໝ່ອງສັກລາຍເນາະ. ນີ້ຈະມີຮອດຮ້ານສັກລາຍທ່ານຜູ້ຊົມ. ອັນນີ້ເຮົາຈະຊອກຮ້ານສັກລາຍຢູ່ທຸກຄົນ. ໃຜມັກສັກລາຍກໍມາຮ້ານນີ້ໄດ້ເລີຍເນາະ. ເພິ່ນສັກດີ ສັກເດັ່ນ ຈະມີແບບວ່າແຂນຊ້າຍແຂນຂວາ ຂາຊ້າຍຂາຂວາ ໜ້າເອິກ ຫຼັງ ແລ້ວກໍໜ້າ ແລ້ວກໍຜົມເນາະ ສັກລາຍໃສ່ຫົວ. ນີ້ລາຍເພິ່ນມີລາຍແຈ່ມໆ ທຸກຄົນ. ມັນໃຫ້ຫຼິ້ນ 5M ກະສາມາດ Discord ຫາເຮົາໄດ້ເນາະ ບາງເທື່ອຢາກຫຼິ້ນນຳເຮົາ. ດຽວເຮົາຈະແປະລິງ Discord ໄວ້ທ່ານຜູ້ຊົມ. ສັກລາຍໄດ້ໝົດເນາະ ຈະເປັນລາຍຫຍັງ ລາຍຂີ້ກາກບໍ ລາຍບໍ່ຂີ້ກາກ ມີເບິດ. ໂອ້ ມີທຸກຢ່າງເນາະທີ່ທ່ານຕ້ອງການ ເພິ່ນວ່າ. ບໍ່ວ່າຈະເປັນສັກໜ້າເອິກ ສັກຫຼັງ ສັກກົ້ນ ສັກກ່ອຍ ສັກກົ້ນກໍມາ. ສະພາບນີ້ຄືວ່າແຈ່ມເລີຍເນາະ. ນີ້ສັກໃສ່ຫຼັງກໍມາທ່ານຜູ້ຊົມ. ຕອນນີ້ເຮົາຈະບໍ່ຫຼາຍເນາະ ເພາະວ່າເຮົາບໍ່ມັກສັກລາຍ ແຕ່ເຮົາມັກໃນລາຍເນາະ ເຮົາມັກສັກຊື່ໆ. ຕອນນີ້ເຮົາຈະມາສະຖານີຕຳຫຼວດ ກໍຄືແບບວ່າມີເຫດມີການອີ່ຫຍັງມາ ເຮົາມາແຈ້ງຕຳຫຼວດໄດ້ເນາະ ແບບວ່າມີຄົນມາຕີເຮົາ ມາຕຳເຮົາ ແລ້ວເຮັດໃຫ້ເຮົາຕາຍ ເຮົາສາມາດມາແຈ້ງຕຳຫຼວດໄດ້ເນາະວ່າ ບຸກຄົນນີ້ເຮັດໃຫ້ເຮົາເສຍຊີວິດບໍ່ ຫຼືມາຕີເຮົາເນາະ ໂດຍທີ່ວ່າເຮົາບໍ່ໄດ້ຜິດກັນເດ້. ມັນຈະເປັນຕູ້ ATM ທ່ານຜູ້ຊົມ. ນີ້ເງິນເຮົາຈະມີ 580,000 ບາດ 80,000 ຫຼຽນ. ມັນຈະຝາກໄດ້ເນາະ ດຽວເຮົາຝາກເງິນກ່ອນ 20,000 ໃຫ້ມັນເປັນ 600,000 ຖ້ວນ. ບຸ້ຍ ຝາກໄດ້ເສີຍ. ເຫັນບໍ່ທ່ານຜູ້ຊົມ ເງິນເຮົາຈະເຂົ້າໄປແລ້ວ 600,000 ຕອນນີ້. ຫົວເຮົາຖອນເງິນໄວ້ຫຍັງ? ຖອນເງິນໄວ້ຊື້ລົດເຟີຣາຣີ. ຕອນນີ້ເຂົ້າບໍ່ໄດ້ເນາະ ເພາະວ່າປິດແລ້ວ ກາງຄືນລະ ບໍ່ເຮັດວຽກລະ. ໂອ້ ມີຫຍັງຄືລອຍໄດ້? ງາມແທ້ຜູ້ສາວ ສາວເອີຍ. ບໍ່ໄດ້ຍິນເຮົາເນາະ. ນີ້ເຮົາຈະມາໝ່ອງແຕ່ງລົດກັນແລ້ວນີ້. ແຕ່ງລົດຈະແຕ່ງຈັກ ແຕ່ງສີພາຍນອກພາຍໃນ ແຕ່ງແມັກໄດ້ເບິດເນາະ. ດຽວເຮົາມາເບິ່ງນຳກັນທຸກຄົນ. ສີຫຼັກ ສີລອງ ສີມຸກ ສີເມັກ ສີມັກ ນີ້ໄດ້ໝົດ. ວ່າມັນຈະເປັນສະພາບໃດ ຈັດໃຫ້ເບິດເນາະ ບໍ່ມີຂັດໃຈເລີຍ. ນີ້ ເອົາສີມ່ວງບໍ່ທ່ານຜູ້ຊົມ? ປ່ຽນເປັນສີມ່ວງ. ນີ້ ປ່ຽນແລ້ວສີມ່ວງ ສີມ່ວງ. ຈະເພີ່ມສີມຸກໄປເນາະ. ໂອ້ ສີມຸກຈະແພງເນາະ 900 ທ່ານຜູ້ຊົມ. ໝວກມຸກຫຍັງ ໝວກມຸກຂາວເນາະ ໜ້າຈະງາມກວ່າ. ນີ້ ໝວກມຸກຂາວ ເສຍເງິນອີກແລ້ວ 900. ປ່ຽນແມັກກະໄດ້ເນາະທຸກຄົນເນາະ. ແມັກຈະມີຫຼາຍສະໄຕເນາະ ອອບໂຣດ ອອບເລດ ມີເບິດ ແຕ່ງຊອກແຕ່ງຊິ້ງ. ໃນເກມກໍມີລົດກະບະນຳກັນເນາະ. ດຽວເຮົາໜ້າຈະໄປເບິ່ງຮ້ານລົດເນາະ ວ່າມີລົດຫຍັງແດ່. ປ່ຽນເບກ ປ່ຽນເກຍ ປ່ຽນໄສ້ເກາະ ເບກ ອັບເກດຈັກໄດ້ເນາະ ໃຫ້ມັນແຮງຂຶ້ນທຸກຄົນ. ມີລໍ້ ມີປ້າຍທະບຽນ ມີໄຟໜ້າ ມີສະຕິກເກີ ມີແກເນາະ ແກກໍຄືແຕນັ້ນເອງ. ມັນຈະເປັນໄຟກ້ອງທຸກຄົນ. ເບິ່ງ ເຮົາມາປ່ຽນໄຟກ້ອງນຳກັນເນາະທຸກຄົນເນາະ. ນີ້ເຮົາຈະເອົາສີນີ້ເລີຍ ເສຍໄປອີກ 900 ໄຟໜ້າ. ໂອ້ ໄຟໜ້າເຮົາສີຫຍັງດີ ໄຟໜ້າ 3000 ນະ. ຈະໃສ່ສີມ່ວງຕາມສີລົດທ່ານຜູ້ຊົມ. ລົດເຮົາກໍແວ່ນແຕກ ດຽວເຮົາໄປແປງໄປລ້າງກັນກ່ອນເນາະ. ເບິ່ງ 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 ສະພາບລົດເຮົາແບບວ່າແຮັບປີສຸດໆ ກົດໂຕອີເລີຍເນາະ. ນີ້ຈະມີເຊັດລົດ ສ້ອມລົດທັງໝົດ ແລ້ວກໍສ້ອມພາຍນອກ ເຄືອບລົດ ແລ້ວກໍລ້າງລົດ ແລ້ວກໍສ້ອມພາຍໃນ. ນີ້ ຕອນນີ້ເຮົາແປງລົດກ່ອນເນາະ ເຮົາເບິດຢູ່ 600 ເນາະ. ແຕ່ເບິ່ງເພິ່ນກຳລັງແປງໃຫ້ຕອນນີ້ ຕອນນີ້ເພິ່ນກຳລັງແປງຢູ່. ນີ້ລົດເຮົາແປງຮຽບຮ້ອຍແລ້ວ ແວ່ນມາແລ້ວທ່ານຜູ້ຊົມ. ຮູ້ສຶກວ່າລົດເຮົາເປື້ອນຫຼາຍ. ເຊັດລົດ ເຊັດບໍ່ໄດ້ເນາະ. ອໍ ເຊັກລົດ ໂອ້ຍ ບໍ່ແມ່ນ. ມັນຈະເປັນການບໍລິການລ້າງລົດ. ເບິ່ງ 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 ລ້າງຄົນດຽວເລີຍ. ລ້າງລົດເບິດ 200 ເນາະ. ເບິ່ງຂີ້ຕົມອອກ ອອກເລີຍ. ນີ້ໃໝ່ອ່ຽມທ່ານຜູ້ຊົມ. ລົດເຮົາແຈ່ມເລີຍເນາະ. ເຮົາຈະລືມບອກວ່າກາງຄືນມັນຈະເປີດໄຟໃຫ້ເອງເນາະ. ລໍທ່ານຜູ້ຊົມ ໄຟເຮົາຈະ ຕອນນີ້ເຮົາຈະມາຮ້ານຄ້າ ມາເບິ່ງນຳກັນວ່າຮ້ານຄ້າມັນຈະມີຫຍັງແດ່. ຮ້ານຄ້າຈະມີຕູ້ເອທີເອັມຄືກັນ ແລ້ວກໍມີເຫຼົ້າມີເບຍ. ເອົາໄປ ຄົນບໍ່ມີຄົນຂາຍເນາະ. ອັນນີ້ຈະເປັນແຟຊັນບັອກ ອັນນີ້ເຮົາກໍບໍ່ຮູ້ວ່າແມ່ນຫຍັງເນາະ. ຈະມີມືຖື ມີຊອບກາດ ມີຜ້າເຊັດລົດ ມີກ່ອງສ້ອມລົດເນາະ. ກໍມີລຳໂພງ ລຳໂພງກໍຄືເອົາໄວ້ເປີດຕອນເຮົາປາຕີ້. ຈະແມ່ນອຸປະກອນເຮັດວຽກເນາະ ກໍຄືມີເບັດນ້ອຍ ເບັດໃຫຍ່ ກໍມີເຫຍື່ອຕົກປາ ແລ້ວກໍເປີດໝວກ. ເປີດໝວກນີ້ເອົາໄວ້ສຳລັບຮ້ອງເພງ ເຮົາກໍເປີດໝວກ ແລ້ວກໍເພິ່ນກໍໃຫ້ຕິບເຮົາທ່ານຜູ້ຊົມ. ອາຫານເນາະ ຈະມີຂະໜົມປັງ ເບີເກີ ແລ້ວກໍລູກອົມເນາະ. ເວລາເຮົາກິນໃສ່ຫຼອດອາຫານມັນຈະຂຶ້ນທ່ານຜູ້ຊົມ. ໂອ້ ລົດເຮົາຕອນເບິ່ງຕອນເຊົ້ານີ້ວ່າສະພາບແຈ່ມໆເລີຍ. ຕອນນີ້ເຮົາຈະແມ່ນໝ່ອງລາເບວສີແດງ ລາເບວຂຽວເນາະ ຂໍອະໄພ. ທ່ານຜູ້ຊົມເຫັນບໍ່ ເມື່ອກີ້ເພິ່ນຂີ່ລົດຕຳມານະ. ໂຫດເກີນ. ໂອ້ ເທ່ ເທ່ເວີຍອ້າຍ ອັນນີ້ນະ. ເບິ່ງເພິ່ນເທ່ເນາະ. ອັນນີ້ຈະເປັນຊຸດແກ້ງເນາະ. ຊຸດແກ້ງເພິ່ນກໍຄືແບບວ່າ ມີກອກມີແກ້ງເນາະ ມີໄມ້ເອົາໄວ້ຕີເນາະ. ຕອບວ່າໂຫດເກີນຫັ້ນເດ້. ເອົາ ເອົາ ເອົາອອກມາທາງນີ້ກໍໄດ້ຫວາ. 4% ອະ. ຢູ່ນີ້ກໍມີຮ້ານຄ້າຄືກັນເນາະ. ຈະເປັນໝ່ອງເກັບເຄື່ອງ ຕູ້ເຊບ. ຕົວນີ້ເຮົາຈະຝາກໄວ້. ນີ້ຫີນກ້ອນໜຶ່ງເຮົາກໍຝາກເນາະ. ຈະຝາກໄດ້ຫຼາຍ ໄດ້ທຸກຢ່າງທີ່ເຈົ້າຈະຝາກ ແຕ່ຝາກຫົວໃຈຝາກໄວ້ເນາະ. ໝົກກໍມາ ຈະເປັນໝ່ອງລາເບວ ຄືໝ່ອງຄາບເຄື່ອງເອງ. ຈະເປັນແບບວ່າເຄື່ອງແຟຊັນທ່ານຜູ້ຊົມ. ແບບວ່າມັນຈະບໍ່ມີແຕ່ການແຕ່ງໂຕເນາະ, ຈະມີແຟຊັນ ໝວກລູຟີ ໝວກຊັອບເປີ ຊີ້ບໍ ປະມານນີ້ ໃຫ້ເຮົາໃສ່ເນາະ. ແຕ່ການຄາບເອົາແຟຊັນມັນຈະຍາກໜ້ອຍໜຶ່ງ, ເຮົາຕ້ອງມີແຟຊັນຄອຍເນາະ, ກໍຄືຫຼຽນແຟຊັນເນາະ. ເຮົາຈະໄປຮັບຊື້ຕາມຄົນເນາະ ວ່າເຂົາຂາຍໄດ້ເທົ່າໃດ ຂາຍຈັກພັນ, ບໍ່ຊັ້ນເຮົາກໍໄປຟາມເອົາທ່ານຜູ້ຊົມ, ຟາມເອົາໄປຄາບເອົາເນາະ. ຈະມີໄມ້ແຟຊັນ ເວລາມັນເກີນຄຳວ່າເປັນເກມລະທ່ານຜູ້ຊົມ, ວ່າມັນໃຊ້ຊີວິດຈິງ ແລ້ວກໍມີເຄື່ອງແຟຊັນຫັ້ນນະ. ໃຜທີ່ມັກແຕ່ງໂຕແບບແບ້ວໆນີ້ ແນະນຳເລີຍເກມນີ້. ຈະເປັນໝ່ອງຄາບອາວຸດເນາະ, ເວລາເອົາໄວ້ ເວລາແກ້ງເຮົາມີເລື່ອງບໍ່ຊີ້ນະ, ມັນຈະມີອາວຸດກໍຄືມີມີດ ມີໄມ້ເນາະ, ແລ້ວກໍມີພ້າ ມີສະໜັບ. ມັນຈະເປັນແບບວ່າມີບວກ 1 ບວກ 2 ບວກ 3 ແລ້ວກໍບວກ 5 ບວກ 4 ບວກ 5 ເນາະ. ມັນຈະອັບເກດໄດ້ ແຕ່ໜ້າຈະບໍ່ມີປືນ, ແຕ່ອະນາຄົດອາດຈະມີເນາະ. ເຫັນຄ່າວໆວ່າໜ້າຈະມີປືນເຂົ້າມາ. ອັນນີ້ໝ່ອງຄາບເຄື່ອງອຸປະກອນທົ່ວໄປເນາະ. ເມື່ອກີ້ມັນຮູ້ສຶກວ່າມັນມີຄົນເວົ້າລະ ເຮົາບໍ່ຢາກໃກ້ນະ, ຢ້ານມັນເຂົ້າໄມເຮົາ. ນີ້ຈະມີອຸປະກອນສະເກັດບອດ ສະເກັດເບດ ມີເບິດເນາະ, ກະແຈ ມີກ່ອງຕີອາວຸດເນາະ. ແມ່ນໂຕສີຂຽວທ່ານຜູ້ຊົມ. ເຫັນບໍ່ ເດ ແຟຊັນຄອຍເນາະ, ເຫັນບໍ່? ເຮົາຈະເອົາຫຼຽນ AFK ຄອຍເນາະ ມາຄາບເອົາ ແລ້ວກໍໃຊ້ບລູຄອຍອີກຫ້າອັນ, ໃຊ້ຫຼຽນ AFK ຄອຍສາມອັນ ຕໍ່ຫຼຽນແຟຊັນອັນໜຶ່ງ. ຈະມີເຄື່ອງວິທະຍຸສື່ສານ, ເຄື່ອງຕັດໄມ້, ໂຄເຄນ, ເຕົາຍ່າງ ແລ້ວກະຄຣີມສ່ອງໄຟ ແລ້ວກະລັອກພິກ. ລັອກພິກບໍ່ຮູ້ແມ່ນຫຍັງ. ມັນຈະມີຄາບອນເນາະ, ມີອຸປະກອນການຕີບວກອາວຸດ, ມີຄາບອນ, ຍົກຂຽວ, ຖ່ານໄມ້. ອັນນີ້ເປັນຖົງມື, ຖົງມືກໍຄືກັບເບັດເນາະ, ເບັດເລັກ ເບັດໃຫຍ່ ກໍຄືເອົາໄວ້ຟາມ. ແຕ່ຄວາມໝາຍຂອງມັນແມ່ນຟາມໄວຂຶ້ນຫວາ? ອັນນີ້ເຮົາກໍບໍ່ຮູ້ເນາະ, ໜ້າຈະຟາມໄວຂຶ້ນຕິ ແມ່ນບໍ່? ນີ້ຈະເປັນບັດແກ້ງເນາະ, ເພີ່ມບັດສ້າງແກ້ງ, ບັດເພີ່ມສະມາຊິກແກ້ງເນາະ. ກະລາເບວມັນຈະມີປະມານເທົ່ານີ້ທ່ານຜູ້ຊົມ. ຄົນຈະຫຼາຍບໍ່? ອັນນີ້ເຮົາຫຼິ້ນຕອນເຊົ້ານີ້ ຄົນຍັງຫຼາຍສ່ຳນີ້. ຊ່ວງເຮົາຫຼິ້ນຕອນກາງຄືນນະ ຄົນຊິສ່ຳໃດທ່ານຜູ້ຊົມຄິດວ່າ? ຄົນຈະຢ້ານເຕັມເມືອງເລີຍ ເບິ່ງເນາະ. ໂຄດລວຍ ເທ່ເລີຍ ເສື້ອແກ້ງ ເສື້ອແກ້ງນະ. ດຽວຕໍ່ໄປເຮົາຊິໄປໃສນຳກັນ ມາເບິ່ງເນາະທ່ານຜູ້ຊົມ. ເຮົາຈະມາ ຕົວນີ້ຈະເປັນເທັກເນາະ, ເທັກ ເຮົາຈະເກັບລົດກ່ອນ. ເທັກນີ້ມັນຈະເປີດຕອນປະມານ 6 ໂມງ 7 ໂມງ 8 ໂມງ ປະມານນີ້ແຫຼະ. ແຕ່ເທັກຍັງບໍ່ເປີດເທື່ອ, ເຮົາມາເລາະເບິ່ງເນາະ. ເທັກ ມິບມັບ ມິບມັບ ມິບມັບ. ມື້ໜ້າເນາະ ດຽວເຮົາມາຫຼິ້ນເທັກນຳກັນໃນ EP ໜ້າ. EP ນີ້ເຮົາເອົາມາເບິ່ງຣີວິວເມືອງກັນເນາະ, ເມືອງບລູທາວ. ໂອ້ ຈະມີຕູ້ ATM ນຳເນາະທຸກຄົນເນາະ. ອອກຈາກເທັກມາແລ້ວ ເຮົາຊິໄປໃສກັນຕໍ່? ເບີກລົດເຮົາເນາະ, ລົດມ່ວງເຜືອກ. ເຮົາມາໂຊຮູມໝ່ອງຂາຍລົດນັ້ນເອງ. ນີ້ລັອກລົດທຸກຄັ້ງທີ່ເຮົາລົງເນາະ, ບໍ່ຊັ້ນໂຈນມາລັກລົດເຮົາແທ້. ລົດກະຊິມີຫຼາຍເນາະ, ດຽວມາເບິ່ງນຳກັນເນາະທຸກຄົນເນາະ. ນີ້ຈະເປັນແບບວ່າຄອມແພັກ ຄອມແພັກ. ນີ້ຈະມີເຕົາ ມີເຕວ ມີຕັອກ, ມັນຈະເປັນລົດຊຸບເປີຄາເນາະ. ຊຸບເປີຄາ ແບບວ່າໄວ້ໜີຕຳຫຼວດຊີ້ເນີ. ສຸດງາມ ສຸດແຈ່ມເລີຍທ່ານຜູ້ຊົມ. ຟູເຣຍ ຟູເຣຍ. ຟັງສຽງ ຟັງສຽງ. ຂີ່ໄດ້ແຕ່ສອງຄົນທຸກຄົນເອີຍ. ລົດແພງເນາະ, ລາຄາ 1,700,000 ເນາະ, 90,000 ຕົວນີ້ 1,400,000. ແຕ່ເຮົາຈະບໍ່ຊື້ເນາະ ເພາະວ່າເງິນເຮົາບໍ່ຮອດ, ເງິນເຮົາມີແຕ່ 600,000. ຟາມໄປເລື້ອຍໆ ຈົນເຮົາຊິລວຍ. ມື້ໃດເນາະເຮົາຊິລວຍເນາະ. ນີ້ ແລ້ວມີ R32 ເນາະ ສະປອດ ສະປອດ. ໃນເກມຈະມີ R32 34 R35 ແຕ່ອັນນັ້ນຈະບໍ່ມີຂາຍໃນນີ້ເນາະ ຈະເປັນພວກແຖມບໍ່ ອີ່ຫຍັງບໍ່ ປະມານນີ້. ອັນນີ້ກະເຕີມເງິນນອກເນາະ ເຕີມ 10,000 ແລ້ວກະໄດ້ R34 ທ່ານຜູ້ຊົມ 10,000 ບາດເດີ ໄດ້ R34 ຈະເປັນແນວສະປອດຄລາສສິກ ຄລາສສິກແນວນີ້. ຈະມີອອບໂລດ ລົດຖີບ ລົດຈັກ ມີເບິດເນາະ ເປັນລົດແກ້ງກໍມີ. ອັນນີ້ຈະເປັນລົດອອບໂລດໄວ້ວ່າພວກສາຍຟາມເນາະ ຈະມີ 80 ໂລ ເປັນລົດ 80 ໂລຂີ່ໄດ້ຄົນດຽວ 80 ໂລຂີ່ໄດ້ສອງຄົນ. ອັນນີ້ຈະເປັນລົດ 100 ໂລ ຈະເປັນລົດ 160 ໂລ ທ່ານຜູ້ຊົມ. ອັນນີ້ຈະເປັນລົດ 200 ໂລເນາະ ທີ່ວ່າເຮົາຂີ່ປັດຈຸບັນນີ້. ລົດ 200 ໂລແມ່ນເຮົາເອົາໄວ້ຟາມ. ອັນນີ້ຈະເປັນລົດວ່າ ອັນນີ້ກໍບໍ່ຮູ້ເນາະ ໂດມິນາເຕີ ໂດມິນາເຕີ ໄນແຊັດ ໄນແຊັດ ນີ້ກໍແປວ່າສະໄໝດຶກດຳບັນເນາະ. ນີ້ ລິມູຊີນ ຄືແມ່ນລິມູຊີນ ນີ້ກໍລົດແອດດີເກເຣໂຣ ນີ້ລົດຈັກກໍມາ ນີ້ ອັນນີ້ກໍເທ່ເກີນ ນີ້ ຊອບເປີ ຊອບເປີນ້ອຍ ນີ້ ຊອບເປີແຕ່ງ ຊອບເປີແຕ່ງ ນີ້ ໂອ້ ເບິ່ງ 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 ດູຄາຕິ ດູຄາຕິ ນີ້ ບູ້ ອັນນີ້ໃສ່ເນາະ ພວກຮາເລເນາະ ພວກຊອບເປີ ສະໄຕວ່າ ຄືນ້າແອດຄາຣາບາວນັ້ນເອງ. ໃຫຍ່ຂຶ້ນມາ ຈະເປັນລົດແກ້ງເນາະ ອັນນີ້ເນາະ ຄາຣາບາວ. ບູ້ ຄັນນີ້ສຸດຈັດ ບູ້ ນີ້ ແກະມືສະພາບນີ້ ລົດຖີບກໍມາ ລົດຖີບມີແຕ່ສອງຄັນ ຜິດເຈຍ ກັບລົດກິ້ງກິ້ງ. ລົດເຮົາກໍຊິເບິດປະມານເທົ່ານີ້ເນາະ ລົດເນາະ ແຕ່ສ່ວນຫຼາຍເຂົາຈະບໍ່ຊື້ລົດແນວນີ້ມາຂີ່ ມັນຈະຂີ່ຫຼິ້ນໄດ້ເນາະ ຂີ່ກວນຕີນວ່າ ຂີ່ກວນສາວ ຂີ່ໄປຮັບສາວໄປກິນເປັບຊີເນາະ ກິນເຂົ້າໄດ້ເນາະ ປະມານນີ້. ເຮົາຈະອອກຈາກຮ້ານມາກ່ອນເນາະ ລົດເຮົາຈະບໍ່ເສຍ ເພາະວ່າເຮົາລັອກລົດຢູ່. ເບິ່ງຕອນເຊົ້ານີ້ ລົດແຈ່ມເນາະ ເຮົາຈະມາໝ່ອງເກົ່າເນາະ ກໍຄືກາລັດລິມທະເລນັ້ນເອງທ່ານຜູ້ຊົມ. ຈະແມ່ນຈຸດສຸດທ້າຍ ຈະແມ່ນຈຸດວາບເນາະ. ເບິ່ງວ່າ ເບິ່ງບຸກຄົນວ່າເຂົາຈະເຮັດຫຍັງແດ່ ແຕ່ລະມື້ແຕ່ລະວັນເນາະ ເຂົາຈະມາລົມກັນ ມານັ່ງຊິວເນາະ. ເຫັນບໍ່ ເຂົາຈະລົມກັນເນາະ. ເຫັນບໍ່ ທ່ານຜູ້ຊົມເຫັນບໍ່ ຈະເປັນເຄື່ອງຂອງແຟຊັ່ນເນາະ. ໂອ້ ມີໃສ່ເສື້ອສີແດງເນາະ ຈະເປັນເຄື່ອງແຟຊັ່ນທີ່ເຮົາຄາບມາຈາກລາເບວນັ້ນເອງເນາະ. ທຸກຄົນຈະແຕ່ງໂຕສະໄຕໃຜສະໄຕມັນເນາະ ມັກມັນເນາະ. ໂອ້ ສັກລາຍຄັກ ໃສ່ຂາກໍມີໝໍນັ້ນ. ດຽວເຮົາມາຈຸດວາບນຳກັນເນາະ ວ່າເຮົາຊິວາບໄປໃສ. ອັນຈະແມ່ນເປັນໝ່ອງຊ້ອມກັນເນາະ ຊ້ອມຕີກັນເນາະ ຊ້ອມໃຊ້ອາວຸດ. ນີ້ ທ່ານຜູ້ຊົມເຫັນ ເພິ່ນຈະມາຊ້ອມເນາະ. ຕອນນີ້ຕີກັນບໍ່ເຫັນເນາະ ແຕ່ຢ່າຕີມົ້ວເລີຍ ຄືແກ້ງອື່ນນີ້ມີສະຕໍຣີກັນແທ້ໃດ໋. ນີ້ນະຄັບ ເບິ່ງເຂົາຕີກັນ ເຂົາຊ້ອມນະທ່ານຜູ້ຊົມ. ຕຶກ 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 ໂອ້ ຫຼົບໄດ້ ເກີນໄປ ຕັກ ຕັກ ໂອ້ ລົງເລີຍ ນອກເລີຍ ເຫັນບໍ່? ໝໍນັ້ນ ໝໍນັ້ນຊິຕີເຮົາ ໝໍນັ້ນຊິຕີເຮົາ ແລ່ນກ່ອນ ແລ່ນກ່ອນ. ໃຄແດ່ ວ່າມຶງມາແຕ່ໃສ ເຂົາວ່າ. ດຽວເຮົາຈະວາບໄປໝ່ອງອື່ນກັນ. ຈະເປັນຮ້ານຄ້າເນາະ, ຮ້ານຄ້າຈະມີແຫ ມີໄມ້ກອບ ມີມີດ ແລ້ວກໍມີປາກສະຫຼາມ ແລ້ວກໍມີພ້າເນາະ, ຫຼາຍໆຢ່າງ. ເຮົາຈະໄປໝ່ອງຟາມໄກ່ທ່ານຜູ້ຊົມ, ອັນນີ້ໝ່ອງຟາມກໍຄືໝ່ອງຫາເງິນເນາະ, ທີ່ວ່າຜູ້ໃດທີ່ວ່າບໍ່ມີເວລາເນາະ ຢາກມາຟາມໃນໝ່ອງນີ້ກໍໄດ້. ຮອບໜຶ່ງມັນຈະຢູ່ປະມານ 15 ນາທີ ໃນການຟາມໄກ່ເນາະ. ຈະມີຫຼາຍຄົນ ໂອ້ ສອງຄົນລົມກັນກໍລົມແບບວ່າເທິງຟ້າພຸ້ນເນາະ, ເກີນໄປ. ແລ້ວມັນຈະມີການແບບວ່າເຂົ້າໄປຈີບສາວກໍໄດ້ເນາະ, ມັນຍັງຈີບຄົນບໍ່ເປັນຢູ່ຕອນນີ້. ເຮົາມາລອງເຮັດຈັກ EP ໜຶ່ງເນາະ ວ່າຈີບສາວຊິຕິດບໍ່, ແຕ່ວ່າຄົນລາວເວົ້າໄທນະທ່ານຜູ້ຊົມ, ວ່າເຂົາຊິເຊື່ອບໍ່ວ່າເຮົາເປັນຄົນລາວ. ຄາບເຄື່ອງເນາະ, ເຕົາປີ້ງ ເຕົາຍ່າງ ມີເບິດ. ເປັນຄາບເຄື່ອງ ແຕ່ວ່າເອົາເນື້ອໄກ່ໄປຄາບເອົາຊີ້ນໄກ່ບໍ ປະມານນີ້ບໍ. ເອີຍ ເນື້ອໄກ່ຊີ້ນໄກ່ອັນດຽວກັນນີ້ ເຫັນບໍ່? ຕູ້ລຳໂພງທີ່ເຮົາເວົ້າເນາະ ເຮົາອາດຈະມາເປີດໄດ້ເນາະ. อีกคนก็พูดเยอะๆ อีกคนก็ไม่ค่อยพูดเท่าไหร่ อยู่ด้วยกัน ຈະເປັນລິຂະສິດບໍ່ເພງນີ້? ຈະມີການແຕ່ງຕົວເນາະ. ໄປກ່ອນ ໄປກ່ອນ ຢ້ານຕິດລິຂະສິດ. ຈະໄປໝ່ອງເມືອງເນາະ, ຈະໄປຈຸດວາບອີກຈຸດໜຶ່ງກໍຄືກະລັດອູຊັງເນາະ. ໝ່ອງນີ້ກໍມີຄົນ ມີຄືກັນເນາະ. ໂອ້ ໝ່ອງນີ້ເທ່ແທ້ ເທ່ຈັດໆ ມີປືນອີກ. ແຕ່ຢູ່ນີ້ຄົນຈະໜ້ອຍ. ມີໝ່ອງຄາບເຄື່ອງເນາະ, ຄາບ ມັນຄາບເຄື່ອງ ເປັນຄາບອາຫານ ເອົາໄວ້ເວລາເຮົາ ຫົວຂີດເຮົາຈະເບິດ ທ່ານຜູ້ຊົມ, ເຮົາຕ້ອງໄດ້ມາຄາບເອົາເນາະ. ເພື່ອຫຍັງ? ເພື່ອບໍ່ເຮັດໃຫ້ເຮົາຕາຍເນາະ. ສຸດອີ່ມຄຸ້ມ. ມັນຈະໃຊ້ອຸປະກອນຫຼາຍຢ່າງ. ຕອນນີ້ຊຸດອີ່ມຄຸ້ມເຮົາຈະມີຄລິບກ່ອນໆທີ່ເຮົາສອນເຮັດແລ້ວເນາະ, ໄປເບິ່ງຄລິບຍ້ອນຫຼັງນຳກັນໄດ້ເນາະ, ຊອກຫາຊຸດອີ່ມຄຸ້ມນັ້ນເອງ. ມີສະເຕັກເນື້ອພຣີມຽມ. ກິນໄປແລ້ວມັນຈະຂຶ້ນສອງຢ່າງເລີຍເນາະ, ຫຼອດຈະຂຶ້ນສອງຫຼອດເລີຍ, ຫຼອດອາບນ້ຳກໍຂຶ້ນ, ຫຼອດຫິວເຂົ້າກໍຂຶ້ນ. ແຕ່ເຮົາບໍ່ສາມາດຊື້ໄດ້ເນາະ, ມີແຕ່ເຮົາໄປຟາມເອົາທ່ານຜູ້ຊົມ. ກະມີນີ້ແຫຼະ ເທົ່ານີ້ແຫຼະ ປະມານນີ້. ຄືຢູ່ເທິງຟ້າພຸ້ນ. ອໍ ຜູ້ຍິງມີປືນ ຍັງມີປືນຢູ່ເລີຍ. ດຽວເຮົາລອງວາບໄປໝ່ອງໃດໝ່ອງໜຶ່ງກ່ອນເນາະ. ຊິວາບໄປໃສດີທ່ານຜູ້ຊົມ? ອັນນີ້ໝ່ອງ AFK ເນາະ, ຄືແບບວ່າ AFK ນີ້ຄ້າຍໆຄືແບບວ່າ ສົມມຸດວ່າເຈົ້ານອນເນາະ, ເຈົ້າຊິນອນລະ, ເຈົ້າຢາກໄດ້ຫຼຽນ AFK ເນາະ ເພື່ອໄປເອົາເຮັດເປັນແຟຊັ່ນ ຫຼຽນແຟຊັ່ນເນາະ. ປະມານ 20 ນາທີໄດ້ຕໍ່ໜຶ່ງຫຼຽນເນາະ. ໝ່ອງ AFK ນີ້ມັນຈະບໍ່ລົດການອາຫານເຮົາ, ບໍ່ລົດການອາບນ້ຳເຮົາເນາະ, ມັນຈະແບບວ່າຢູ່ໄດ້ຍາວໆ 20 ນາທີມັນຈະໄດ້ຕໍ່ຫຼຽນໜຶ່ງ, ຊົ່ວໂມງໜຶ່ງຕໍ່ສາມຫຼຽນເນາະ, 6 ຊົ່ວໂມງ 6 ຊົ່ວໂມງເຄິ່ງບໍ ເຮົາໄດ້ຢູ່ 20 ຫຼຽນ ເພື່ອໄປຄາບເອົາຫຼຽນແຟຊັ່ນເນາະ ຕໍ່ອັນໜຶ່ງ. ບໍ່ແມ່ນ ຫຼຽນ AFK ໄດ້ຫຼຽນ ໄດ້ສາມຫຼຽນເນາະ ຕໍ່ຫຼຽນແຟຊັ່ນອັນໜຶ່ງທ່ານຜູ້ຊົມ. ແມ່ນບໍ່ວະ? ບໍ່ເຈົ້າກໍບໍ່ຈື່ເນາະ. ກະເມືອງເຮົາກະຊິປະມານນີ້ແຫຼະ ເຮົາຄິດວ່າເນາະ. ໝ່ອງນີ້ເຮົາກະຊິປະມານນີ້. ກັບໄປຢູ່ທີ່ກະລັດລິມທະເລກັນກ່ອນ. ມັນຈະມີປະມານນີ້ເນາະທ່ານຜູ້ຊົມ. ເຮົາຈະກິນສຸດອີ່ມຄຸ້ມເນາະ. ທຸກຄົນຕ້ອງລອງສັງເກດ ລໍອາບນ້ຳກັບລໍກິນເຂົ້າ ມັນຕ້ອງຂຶ້ນເນາະ ເພາະວ່າບໍ່ຊັ້ນເຮົາບໍ່ກິນເຮົາຕາຍເນາະ ເລືອດເຮົາຈະລົດລົງ. ພີ່ຂໍ 2000 ເອີຍ ພີ່ຂໍ 2000 ໄດ້ໄໝພີ່? ເຫັນບໍ່ທ່ານຜູ້ຊົມ ຂຶ້ນເດ້ງຂຶ້ນເລີຍຊີ້ນະ. ຕອນນີ້ຄລິບເຮົາກໍຊິປະມານເທົ່ານີ້ເນາະທ່ານຜູ້ຊົມເນາະ. ເປັນຈັ່ງໃດກັບເຮົາທີ່ມາຣີວິວເມືອງ ບລູທາວ ວ່າມັນມີຫຍັງແດ່ເນາະ ວ່າເຮັດຫຍັງໄດ້ແດ່ຊີ້ນະ. ດຽວຄລິບໜ້າເຮົາຊິມາເຮັດການຟາມເນາະ ຟາມແບບວ່າເອີ້ນຟາມຮອບເມືອງເນາະ ພາສາໄທເນາະ ພາສາລາວກໍເອີ້ນຟາມອ້ອມເມືອງນັ້ນເອງ. ຄລິບໜ້າເນາະ ຕອນນີ້ເຮົາກໍຝາກກົດໄລ ກົດແຊ ກົດ Subscribe ໃຫ້ເຮົາເນາະ ເພື່ອເປັນກຳລັງໃຈໃຫ້ເຮົາເນາະ ເຮັດຄລິບຕໍ່ໆໄປເນາະ. ຕອນນີ້ຄລິບນີ້ຂໍຄຳວ່າສະບາຍດີ ສະຫວັດດີ ບາຍບາຍ. ອັນນີ້ຈະແມ່ນໝ່ອງອາບນ້ຳເນາະທ່ານຜູ້ຊົມ ຍັງບໍ່ແລ້ວເທື່ອເນາະ ໝ່ອງອາບນ້ຳນັ້ນເອງ ອີນີ້. ບາຍບາຍ ເຈີກັນກັບຄລິບໜ້າ EP ໜ້າເນາະ ບາຍບາຍ.